ວິທີສ້າງວິໄນໃນການເທຣດ ເຮົາຈະເຮັດແນວໃດ? ສຸກເສີນເລີຍ, ຫຼາຍຄົນທີ່ເຂົ້າມາໃນວົງການເທຣດນີ້ ສ່ວນຫຼາຍແລ້ວຈະເປັນຄົນທີ່ບໍ່ມີວິໄນ. ດັ່ງນັ້ນຈຶ່ງເຮັດໃຫ້ແຕ່ລະຄົນນີ້ເທຣດເສຍ. ຍ້ອນຫຍັງສຸກຈຶ່ງວ່າເປັນຄົນທີ່ບໍ່ມີວິໄນ? ແນ່ນອນແຫຼະ, ຫຼາຍຄົນນີ້ເຂົ້າມາເທຣດໃນ binary option ບໍ ຫຼືເທຣດກະດານອື່ນໆກໍຕາມ, ທຸກຄົນຈະມີແບບຄວາມຢາກໄດ້ກຳໄລ, ມື້ນີ້ 100 ຫຼຽນ, ມື້ນີ້ 200 ຫຼຽນ, ມື້ອື່ນອາດຈະເສຍ 100 ຫຼຽນ, ມື້ຮືອາດຈະເສຍ 200 ຫຼຽນ, ເຫັນບໍ່? ສະນັ້ນ ຕົວນີ້ແຫຼະ ເຮົາຈຶ່ງເອີ້ນວ່າຄົນທີ່ບໍ່ມີວິໄນ. ສະນັ້ນ ການທີ່ເຮົາຢາກມີວິໄນ ຫຼືຄົນທີ່ມີວິໄນ ເຂົາເຈົ້າເຮັດແນວໃດ? ເຂົາເຈົ້າເຮັດດັ່ງຕໍ່ໄປນີ້. ກໍຄືສົມມຸດວ່າທຸກຄົນມີງົບຢູ່ທີ່ 100 ຫຼຽນເນາະ, ພາຍໃນເດືອນໜຶ່ງນີ້ນະ ທຸກຄົນຈະເກັບຢູ່ 30 ຫຼຽນ, ກໍຄື 30% ຂອງຕົ້ນທຶນ. ນັ້ນໝາຍຄວາມວ່າພາຍໃນ 30 ມື້ນີ້ ເຮົາຈະຕ້ອງເກັບມື້ລະ 1 ຫຼຽນ 1 ຫຼຽນ 1 ຫຼຽນ, ພໍດີຄົບເດືອນ ເຮົາຈະໄດ້ຢູ່ທີ່ 30 ຫຼຽນ. ສະນັ້ນ ຕົວນີ້ແຫຼະ ເຮົາຈຶ່ງເອີ້ນວ່າວິໄນ. ບັດນີ້ເຮົາມາເບິ່ງປຽບທຽບກັນເບິ່ງເລີຍ. ຖ້າຫາກວ່າມື້ນີ້ທຸກຄົນມີ 100 ຫຼຽນແລ້ວ, ທຸກຄົນເກັບມື້ລະ 1 ຫຼຽນ 1 ຫຼຽນ 1 ຫຼຽນນີ້ ໂອກາດທີ່ຈະເປັນໄປມີບໍ່? ເກືອບ 90% ມີ. ແຕ່ຖ້າຫາກວ່າທຸກຄົນມີງົບ 100 ຫຼຽນແລ້ວ ມາເກັບ 100 ຫຼຽນ 200 ຫຼຽນແບບນີ້ ໂອກາດທີ່ຈະເປັນໄປໄດ້ບໍ່? ເກືອບ 10-20% ເທົ່ານັ້ນ. ສະນັ້ນ ສິ່ງເລັກໆນ້ອຍໆ ກໍຄືການທີ່ເຮົາເກັບມື້ລະ 1 ຫຼຽນ 1 ຫຼຽນ 1 ຫຼຽນນີ້ແຫຼະ ເຂົາເຈົ້າຈະຮ້ອງວ່າການສະສົມວິໄນ. ເມື່ອເຮົາເຮັດແບບນັ້ນໄປສະໝ່ຳສະເໝີ ໄປສະໝ່ຳສະເໝີ ໄດ້ເດືອນໜຶ່ງສອງເດືອນ ມັນຈະກາຍເປັນວິໄນ. ເມື່ອກາຍເປັນວິໄນ ມັນຈະກາຍເປັນນິໄສ. ເມື່ອກາຍເປັນນິໄສ ກໍຄືມັນຈະເປັນສິ່ງທີ່ເຮົາຈະເຮັດຕໍ່ໆໄປເລີຍ. ສະນັ້ນ ສຳລັບຄົນໃດເນາະ ທີ່ຢາກມີວິໄນໃນການເທຣດ, ສຸກຢາກໃຫ້ທຸກຄົນນີ້ຕັ້ງເປົ້າກັບຕົວເອງເລີຍ. ສົມມຸດວ່າໃນເດືອນນີ້ທຸກຄົນຈະເກັບມື້ລະ 1 ຫຼຽນ, ທຸກຄົນຕ້ອງຝຶກວິໄນໄປເທື່ອລະເລັກ ເທື່ອລະເລັກ ເທື່ອລະໜຶກ. ກໍຄືຝຶກໄປເນາະ, ເກັບໄປມື້ລະ 1 ຫຼຽນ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 , ມີວິໄນສະໝ່ຳສະເໝີໄປເລື້ອຍໆ ຈົນຮອດທ້າຍເດືອນນີ້ ໄດ້ຢູ່ທີ່ 30 ຫຼຽນ, ກໍຄືເກັບຢູ່ທີ່ 30 ມື້. ສຸກບອກເລີຍ, ຫຼັງຈາກທີ່ວ່າທຸກຄົນເກັບ 1 ຫຼຽນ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  ໄປຮອດ 30 ມື້ແລ້ວ, ຄືສຸກໄດ້ເວົ້າໄປ, ມັນຈະກາຍເປັນນິໄສ. ເມື່ອກາຍເປັນນິໄສແລ້ວ, ມັນຈະເປັນສິ່ງທີ່ເຮົາລົງມືເຮັດຊ້ຳໆ ຊ້ຳໆ. ເມື່ອເຮົາເຮັດຊ້ຳໆ ຊ້ຳໆ ເປັນແນວໃດ, ເຮົາກໍຈະເຫັນຜົນລັບແບບຊ້ຳໆຢູ່ສະເໝີ. ສະນັ້ນ ສຳລັບຄົນໃດທີ່ວ່າຢາກມີວິໄນ ກໍຕ້ອງຝຶກເນາະ, ເພາະວ່າຄຳວ່າວິໄນກໍຄືການທີ່ເຮົາເຮັດສະໝ່ຳສະເໝີ ສະໝ່ຳສະເໝີ. ສະນັ້ນ ການທີ່ເຮົາເກັບມື້ລະ 1 ຫຼຽນ 1 ຫຼຽນ 1 ຫຼຽນ ສະເໝີ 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 ໄປຮອດ 30 ມື້ນີ້ ກໍຖືວ່າເປັນການຝຶກວິໄນໃນຕົວເລີຍ. ແຕ່ຖ້າວ່າທຸກຄົນມີງົບ 100 ຫຼຽນ ແລ້ວທຸກຄົນມາເກັບມື້ລະ 100 ຫຼຽນ 100 ຫຼຽນ 100 ຫຼຽນໄດ້ບໍ່? ໂອ້ ສຸກບອກເລີຍ ໂອກາດທີ່ຈະເປັນໄປໄດ້ຍາກ ແລະ ຍັງຂາດວິໄນອີກ. ສະນັ້ນ ສຳລັບຄົນໃດທີ່ຢາກມີວິໄນ ລອງນຳເອົາວິທີການທີ່ສຸກແນະນຳນີ້ໄປຝຶກໃຊ້ເບິ່ງ. ສຸກບອກເລີຍ ຄັນວ່າເຈົ້າຝຶກໄດ້ພາຍໃນເດືອນໜຶ່ງນີ້ ບອກເລີຍເນາະ ຈາກວິໄນມັນຈະກາຍເປັນນິໄສ, ຈາກນິໄສມັນຈະກາຍເປັນສິ່ງທີ່ເຮົາລົງມືເຮັດ. ເມື່ອສິ່ງທີ່ເຮົາລົງມືເຮັດໄປນັ້ນມັນໄດ້ຜົນ, ມັນກໍຈະໄດ້ຜົນຊ້ຳແລ້ວຊ້ຳເລົ່າ ຊ້ຳແລ້ວຊ້ຳເລົ່າ, ແລ້ວເຈົ້າຈະເຫັນເງິນເຂົ້າກະເປົາຂອງເຈົ້າຢ່າງແນ່ນອນ.